ສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີສະເຫຼີມສະຫຼອງວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງກຳລັງປ້ອງກັນຄວາມສະຫງົບຄົບຮອບ 60 ປີ. ໄດ້ຈັດຂຶ້ນໃນວັນທີ 15 ມັງກອນ 2026 ເຂົ້າຮ່ວມໂດຍ ພົນຈັດຕະວາ ປະລິນຍາເອກ ຫຸມພັນ ຜິວເຂັມພອນ ຄະນະພັກກະຊວງ, ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ພັນເອກ ນາງ ບຸນທະວີ ພິລາວັນ ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ, ພັນເອກ ນາງ ຄຳຢາດ ວິໄລວັນ ຫົວໜ້າຫ້ອງສະຫະພັນແມ່ຍິງ, ມີພັນລະຍາການນຳ, ພະນັກງານອາວຸໂສບຳນານ, ຄະນະປະທານ, ຮອງປະທານ, ຄະນະບໍລິຫານງານສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ, ສະຫະພັນແມ່ຍິງປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ພ້ອມດ້ວຍຄະນະສະຫະພັນແມ່ຍິງຮາກຖານ, ຄະນະໜ່ວຍແມ່ຍິງ, ຕະຫຼອດຮອດສະມາຊິກແມ່ຍິງ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ, ພົນຈັດຕະວາ ປະລິນຍາເອກ ຫຸມພັນ ຜິວເຂັມພອນ ໄດ້ຍົກໃຫ້ເຫັນມູນເຊື້ອແມ່ຍິງກຳລັງປ້ອງກັນຄວາມສະຫງົບ, ການເຕີບໃຫຍ່ຂະຫຍາຍຕົວຂອງສະຫະພັນແມ່ຍິງກຳລັງປ້ອງກັນຄວາມສະຫງົບໃນແຕ່ລະໄລຍະ, ເຊິ່ງແບ່ງອອກເປັນສອງໄລຍະຄື ໄລຍະແຕ່ປີ 1966 ຫາປີ 1975 ແລະ ໄລຍະແຕ່ປີ 1975 ຫາປັດຈຸບັນ, ນັບແຕ່ວັນທີ 9 ມັງກອນ 1966 ສະມາຄົມແມ່ຍິງໃນກຳລັງປ້ອງກັນຄວາມສະຫງົບໄດ້ຮັບການສ້າງຕັ້ງຂຶ້ນຢູ່ທີ່ບ້ານນາໄກ ເມືອງວຽງໄຊ ແຂວງຫົວພັນໃນປັດຈຸບັນ, ເຊິ່ງໃນເບື້ອງຕົ້ນເອີ້ນວ່າ ຈຸແມ່ຍິງຫ້ອງການສັນຕິລາດສູນກາງ ຂຶ້ນກັບໜ່ວຍແມ່ຍິງຫ້ອງການແນວລາວຮັກຊາດ. ທັງນີ້ກໍເພື່ອເປັນການທົບທວນຫວນຄືນປະຫວັດການກຳເນີດເຕີບໃຫຍ່ຂະຫຍາຍຕົວຂອງສະຫະພັນແມ່ຍິງກຳລັງປ້ອງກັນຄວາມສະຫງົບ ທີ່ໄດ້ທຸ່ມເທເຫື່ອແຮງສະຕິປັນຍາ ຄຽງບ່າຄຽງໄຫຼ່ກັບເພດຊາຍ ເຂົ້າໃນພາລະກິດຕໍ່ສູ້ປົດປ່ອຍຊາດຕ້ານຈັກກະພັດຮຸກຮານໃນເມື່ອກ່ອນ, ກໍຄືເຂົ້າຮ່ວມພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ, ເຮັດໃຫ້ສະມາຊິກແມ່ຍິງໄດ້ຮັບຮູ້ ແລະ ກຳແໜ້ນເພື່ອຍົກສູງສະຕິໃນການປະຕິບັດລະບຽບວິໄນຂອງກຳລັງປ້ອງກັນຄວາມສະຫງົບໃຫ້ເຂັ້ມງວດ, ແນໃສ່ຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ທີ່ເກີດຂຶ້ນກັບສະມາຊິກແມ່ຍິງໃຫ້ນັບມື້ຫຼຸດໜ້ອຍຖອຍລົງ. ຍ້ອນເຫັນໄດ້ຜົນງານທີ່ຜ່ານມານັ້ນ, ຄະນະພັກ, ຄະນະນຳກະຊວງປ້ອງກັນຄວາມສະຫງົບໄດ້ຕີລາຄາສູງຕໍ່ການປະກອບສ່ວນອັນສຳຄັນ, ໄດ້ຮັບຄວາມໄວ້ເນື້ອເຊື່ອໃຈ ແລະ ໄດ້ຮັບການຍ້ອງຍໍສັນລະເສີນຈາກການຈັດຕັ້ງຕ່າງໆ ເຊັ່ນ ຫຼຽນກຽດຕິຍົດອົງການຈັດຕັ້ງອະນາໄມໂລກ ຈຳນວນໜຶ່ງໜ່ວຍ, ຫຼຽນໄຊອິດສະຫຼະຊັ້ນສອງ ຈຳນວນໜຶ່ງໜ່ວຍ, ຫຼຽນໄຊອິດສະຫຼະຊັ້ນສາມ ຈຳນວນສອງໜ່ວຍ, ຫຼຽນໄຊແຮງງານຊັ້ນສອງ ຈຳນວນໜຶ່ງໜ່ວຍ, ຫຼຽນໄຊແຮງງານຊັ້ນສາມ ຈຳນວນໜຶ່ງໜ່ວຍ, ຫຼຽນກາແຮງງານໜຶ່ງໜ່ວຍ, ຫຼຽນກາ 50 ປີຂອງສູນກາງສະຫະພັນແມ່ຍິງລາວໜຶ່ງໜ່ວຍ ແລະ ຫຼຽນກາ 50 ປີຂອງກຳລັງປ້ອງກັນຄວາມສະຫງົບປະຊາຊົນໜຶ່ງໜ່ວຍ, ໃບຍ້ອງຍໍລັດຖະບານ, ສູນກາງສະຫະພັນແມ່ຍິງລາວ, ກະຊວງປ້ອງກັນຄວາມສະຫງົບ ແລະ ກົມໃຫຍ່ການເມືອງປ້ອງກັນຄວາມສະຫງົບຈຳນວນຫຼາຍໃບ. ຈາກນັ້ນ, ບັນດາຜູ້ເຂົ້າຮ່ວມຍັງໄດ້ຮັບຊົມການສະແດງສິລະປະວັນນະຄະດີ ຈາກກອງສິລະປາກອນ ກົມໂຄສະນາອົບຮົມ ກະຊວງປ້ອງກັນຄວາມສະຫງົບ, ເຊິ່ງລາຍການທີ່ນຳມາສະແດງປະກອບມີທັງໝົດສີ່ລາຍການຄື ຮ້ອງປະສານຟ້ອນໃຕ້ຮົ່ມທຸງສີແດງ, ບົດເພງມູນເຊື້ອແມ່ຍິງປ້ອງກັນຄວາມສະຫງົບ, ແຄນວົງ ແລະ ຮ້ອງປະສານຟ້ອນເກົ້າມັງກອນແມ່ຍິງປ້ອງກັນຄວາມສະຫງົບ.